ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ຂໍນອບນ້ອມແດ່ຄຸນພະລັດຕະນະໄຕອັນປະເສີດສູງສຸດ, ຂໍຖວາຍນະມັດສະການອະພິວັນທາ ສະລີລະສັງຂານຂອງອົງພໍ່ທ່ານໃຫຍ່ມະຫາບຸນມາ ສິມມາຄົມ ພະປະມຸກສົງ ສປປ ລາວ ທີ່ຢູ່ໃນພະມະຫາໂກສະຍານ ໂດຍຄວາມເຄົາລົບຢ່າງສູງ. ນະມັດສະການພະມະຫາເຖລານຸເຖລະທຸກອົງທີ່ເຄົາລົບ. ນະມັດສະການຍາທ່ານບຸນແຝງ ແສງປະເສີດ ແລະ ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ພ້ອມດ້ວຍຄະນະເຈົ້າພາບເຈົ້າສັດທາທຸກທ່ານ. ມື້ນີ້ທ່ານເຈົ້າພາບເຈົ້າສັດທາຫຼັກ ເຊິ່ງນຳໂດຍຄະນະບໍລິຫານງານອົງການສົງສະຫະລັດອາເມລິກາ ມີຍາທ່ານໃຫຍ່ ບົວແກ້ວ ແສງສຸລິຍາ, ຍາທ່ານ ດາວສະຫວັນ ພິມມະເສນ, ຍາທ່ານ ດວງຂວັນເນດ ມິ່ງສີສຸພັນ, ຍາທ່ານ ທອງວັນ ດາລາວົງ ແລະກະມີຄະນະສັດທາຍາດໂຍມໃນລາວເຮົາ ມີທ່ານແມ່ສຸກສາຄອນ ບຸງບຸນຍວງ, ທ່ານອະນຸສິດ ມາລາບັນດິດ, ທ່ານແກ້ວລຳພອນ ແສງສຸລິເດດ ແລະ ອອກຕົນຍາດໂຍມທຸກໆທ່ານ ໄດ້ມາເປັນເຈົ້າພາບເຈົ້າສັດທາ ມາກະທຳທັກຂິນານຸປະທານ ນ້ອມໃຫ້ເປັນກະລະປະນາຜົນ ອຸທິດບູຊາຄຸນຍາທ່ານໃຫຍ່ ມະຫາບຸນມາ ສິມມາພົມ ອົງພະສັງຄະວິດອນ ທີ່ລ່ວງລັບຈາກພວກເຮົາໄປແລ້ວ. ການໄດ້ມາບຳເພັນບຸນກຸສົນ ດ້ວຍການໃຫ້ທານຮັກສາສິນ ມາກະທຳກະຕັນຍູກະຕະເວທິຕາ ແລະ ທັກຂິນານຸປະທານໃນຄັ້ງນີ້ ຊື່ວ່າໄດ້ມາບຳເພັນບຸນກຸສົນໄວ້ດ້ວຍດີ ໄດ້ມາສະແດງຄວາມເຄົາລົບສັກກາລະ ແລະ ໄດ້ມາແບ່ງເບົາບັນເທົາຄວາມທຸກໂສກ ແລະ ອາໄລຫາຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍຄືພະສົງລາວ ແລະ ພຸດທະສາສະນິກະຊົນລາວບັນດາເຜົ່າ ທີ່ມີຄວາມໂສກເສົ້າ ແລະ ອາໄລຫາ ໂດຍທີ່ອົງພະສັງຄະວິດອນຈາກພວກເຮົາໄປ. ການທີ່ອົງພະປະມຸກສົງ ຍາທ່ານໃຫຍ່ມະຫາບຸນມາ ສິມມາພົມ ໄດ້ຈາກພວກເຮົາໄປນັ້ນ ເປັນການສູນເສຍອັນຍິ່ງໃຫຍ່, ນຳຄວາມໂສກເສົ້າ, ຄວາມອາໄລຮາກຫາເປັນຢ່າງຍິ່ງ ທັງແກ່ພະສົງ, ທັງແກ່ພຸດທະສາສະນິກະຊົນລາວບັນດາເຜົ່າ. ດ້ວຍວ່າພໍ່ແມ່ຄູບາອາຈານພໍ່ທ່ານໃຫຍ່ ເປັນເໝືອນດັ່ງຮົ່ມໂພໄຊອັນແຜ່ກິ່ງກ້ານ ງາສາຂາຮົ່ມເຢັນປົກເກົ້າປົກກະໝ່ອມ ພວກເຮົາຊາວພຸດທັງຫຼາຍ ເໝືອນດັ່ງຮົ່ມໂພໄຊທີ່ລົ້ມລົງ ຍ່ອມນຳມາເຊິ່ງຄວາມໂສກອາໄລຫາເປັນຢ່າງຍິ່ງ. ຈັ່ງໃດກໍຕາມ, ເຮົາກໍຫຼີກເວັ້ນບໍ່ໄດ້ ເຊິ່ງຄວາມພັດພາກຈາກຂອງຮັກ ຂອງຈະເລີນໃຈ, ຄົນຮັກຄົນຈະເລີນໃຈ. ນີ້ເປັນຖານະທຳມະດາທີ່ມີຢູ່ໃນໂລກ, ມີຢູ່ໃນສັງຄົມ. ແຕ່ວ່າຜູ້ທີ່ດີ, ຜູ້ທີ່ງາມ, ຜູ້ທີ່ປະເສີດ ຈາກໄປນັ້ນກໍເປັນການສູນເສຍ, ເພາະບຸກຄົນທີ່ດີທີ່ປະເສີດຈະປາກົດຂຶ້ນມາໃນໂລກບໍ່ແມ່ນຂອງງ່າຍ. ເໝືອນດັ່ງອົງພະສຳມາສຳພຸດທະເຈົ້າຊົງຕັດໄວ້ຢູ່ໃນອັງຄຸດຕະລະນິກາຍ ສັກກະນິບາດ ພະໄຕປິດົກເຫຼັ້ມທີ 22 ຂໍ້ທີ 367 ພະອົງຊົງຕັດວ່າ ສັນນັງ ພິກຂະເວ ປາຕຸພະໂວ ທຸລະໂພ ໂລກັດສະມິງ ແປຄວາມລາວເຮົາວ່າ ດູລາພິກຂຸທັງຫຼາຍ, ບຸກຄົນຜູ້ປາກົດຂຶ້ນໃນໂລກເຫຼົ່ານີ້ຫາຍາກ ຫຼືວ່າຫາຍາກສິ່ງເຫຼົ່ານີ້ທີ່ປາກົດຂຶ້ນໃນໂລກ ມີຢູ່ຫົກປະການ. ໜຶ່ງ ຕະຖາຄະຕັດສະ ອະລະຫະໂຕ ສຳມາສຳພຸດທັດສະ ປາຕຸພະໂວ ທຸລະໂພ ໂລກັດສະມິງ. ການປາກົດຂຶ້ນຂອງພະຕະຖາຄົດອະລະຫັນຕະສຳມາສຳພຸດທະເຈົ້າ ນີ້ເປັນສິ່ງທີ່ຫາໄດ້ຍາກໃນໂລກ. ອັນທີສອງ ຕະຖາຄະຕະປະເວທິຕັດສະ ທຳມະວິນະຍັດສະ ເທສິຕາ ປຸກຄະໂລ. ບຸກຄົນຜູ້ສະແດງທຳຂອງພະຕະຖາຄົດສຳມາສຳພຸດທະເຈົ້າ ທີ່ຊົງສະແດງໄວ້ດ້ວຍດີແລ້ວນັ້ນ ເປັນສິ່ງທີ່ຫາໄດ້ຍາກໃນໂລກ. ອັນທີສາມ ການທີ່ໄດ້ເກີດໃນປະເທດອັນດີ, ການໄດ້ເກີດໃນປະເທດອັນມີສິນມີທຳ, ສັງຄົມອັນຈະເລີນ, ອະລິຍາຍະຕະເນ ປັດສາຊາໂຕ, ການໄດ້ເກີດຂຶ້ນໃນປະເທດອັນປະເສີດ, ປະເທດອັນດີງາມ, ປະເທດທີ່ມີສິນມີທຳ, ນີ້ເປັນການໄດ້ໂດຍຍາກອັນໜຶ່ງ. ຕໍ່ມາ ການໄດ້ອິນຊີອັນສົມບູນບໍລິບູນ, ຄືໄດ້ເກີດຂຶ້ນມາແລ້ວມີອະໄວຍະວະຮ່າງກາຍຈົບງາມຄົບສົມບູນ, ອິນທຣີຍານັງ ອະເລກັນລະຕາ. ການໄດ້ອິນຊີອັນສົມບູນບໍ່ບົກຜ່ອງ ເປັນຂອງທີ່ຫາມາໄດ້ໂດຍຍາກ. ອັນຕໍ່ໄປ ການທີ່ເກີດຂຶ້ນມາແລ້ວບໍ່ເປັນຄົນໂງ່ເຂົາເບົາປັນຍາ ເປັນສິ່ງທີ່ຫາໄດ້ໂດຍຍາກ. ອັນສຸດທ້າຍ ກຸສະລະທຳມັດສັນໂທ ທຸລະໂພ ໂລກັດສະມິງ, ການໄດ້ຄວາມຍິນດີໃນກຸສົນທຳ, ການທີ່ຈິດມີຄວາມຍິນດີໃນກຸສົນທຳ, ໃນບຸນໃນກຸສົນ, ໃນຄຸນທຳທັງຫຼາຍ ເປັນສິ່ງທີ່ຫາໄດ້ຍາກໃນໂລກ. ເພາະສະນັ້ນ ພໍ່ທ່ານໃຫຍ່ຂອງພວກເຮົາ ເປັນບຸກຄົນຜູ້ຫາໄດ້ຍາກໃນໂລກ, ຄືເປັນຜູ້ສະແດງທຳຂອງພະຕະຖາຄົດສຳມາສຳພຸດທະເຈົ້າ. ເພິ່ນບວດມາຕັ້ງແຕ່ອາຍຸ 20 ປີ ຈົນ 90 ກວ່າປີ, ໄດ້ສະແດງທຳ ເປີດເຜີຍທຳ ທັງຄຳສອນກໍດີ ແລະ ຄວາມປະພຶດຈະລິຍາຂອງເພິ່ນກໍດີ. ຄຳສອນ ສອນດ້ວຍຄຳເວົ້າກໍມີ, ຄ ຄຳສອນ ສອນດ້ວຍການເຮັດໃຫ້ເບິ່ງກໍມີ ເພາະທ່ານໃຫຍ່ເພິ່ນຈະເຮັດໃຫ້ເບິ່ງເປັນສ່ວນຫຼາຍ. ເພິ່ນຈະເຮັດໃຫ້ເບິ່ງ ພາສ້າງພາສາ ເໝືອນດັ່ງໃນປະຫວັດຂອງເພິ່ນທີ່ໄດ້ສ້າງສາໄວ້ຢ່າງຫຼວງຫຼາຍ. ການກະທຳໃຫ້ເຫັນ ການກະທຳໃຫ້ພວກເຮົາເບິ່ງ ຢູ່ໃຫ້ພວກເຮົາເຫັນ ນັ້ນກໍເປັນຄຳສອນອີກອັນໜຶ່ງ. ເພາະທ່ານຈຶ່ງເປັນຜູ້ທີ່ຫາໄດ້ຍາກ ການທີ່ໄດ້ມີຈິດອັນຍິນດີໃນກຸສົນທຳ ເຊິ່ງພໍ່ທ່ານໄດ້ບວດມາຕະຫຼອດຊີວິດ ເພາະມີຈິດຍິນດີໃນກຸສົນທຳ ຈຶ່ງກະທຳໄດ້. ພວກເຮົາກໍເໝືອນກັນ ການທີ່ໄດ້ເກີດມາພົບພະພຸດທະສາສະໜາ ເກີດມາພົບຄູບາອາຈານຜູ້ຍັງສະແດງທຳຢູ່ໃນໂລກ ພວກເຮົາຖືວ່າໄດ້ບຸນອັນປະເສີດ ໄດ້ເກີດຂຶ້ນມາໃນປະເທດມີພະພຸດທະສາສະໜາ ປະຕິຮູປະເທສະ ເກີດໃນປະເທດອັນສົມຄວນ. ຄຳວ່າປະເທດອັນສົມຄວນ ປະເທດອັນປະເສີດນີ້ໄດ້ແກ່ອັນໃດ? ໄດ້ແກ່ ໜຶ່ງ ມີພະພຸດທະສາສະໜາຢູ່ໃນສັງຄົມນັ້ນ ຢູ່ໃນປະເທດນັ້ນ. ສອງ ມີຜູ້ນຳພາອັນສະຫຼາດຫຼັກແຫຼມ ນຳພາປະເທດຊາດບ້ານເມືອງຈະເລີນຮຸ່ງເຮືອງ. ສາມ ຜູ້ບໍລິຫານປົກຄອງເຊີດຊູສິນທຳ, ຍົກຍ້ອງເຊີດຊູຄົນດີ, ຍົກຍ້ອງເຊີດຊູຄົນເກັ່ງຄົນສະຫຼາດ. ສັງຄົມເຫຼົ່ານີ້ເອີ້ນວ່າສັງຄົມອັນປະເສີດ, ເປັນປະເທດອັນປະເສີດ. ການໄດ້ມາເຊິ່ງປະເທດຢ່າງນີ້ ເພິ່ນເອີ້ນວ່າເປັນຄວາມຫາໄດ້ຍາກອັນໜຶ່ງ ທີ່ພວກເຮົາໄດ້ປາກົດຂຶ້ນມາ. ຕໍ່ມາການເກີດຂຶ້ນມາແລ້ວ ເປັນຜູ້ມີອິນຊີສົມບູນ, ບໍ່ເປັນຄົນຫູໜວກ, ບໍ່ເປັນຄົນຕາບອດ, ບໍ່ເປັນຄົນປາກແຫວ່ງ, ປາກວາກດັງວືດ, ຂີ້ຮ້າຍທ້າຍເປ ຫູເລກອກຢາໃຫຍ່ ເພິ່ນວ່າ. ບໍ່ເປັນຢ່າງນັ້ນ, ເຮົາມີອິນຊີອັນສົມບູນ. ນີ້ກໍເປັນການຫາໄດ້ຍາກ, ປາກົດໄດ້ຍາກ, ແຕ່ທີ່ສຳຄັນຕໍ່ມາອີກ ຄືການບໍ່ເປັນຄົນໂງ່ເຂົາເບົາປັນຍາ. ພວກເຮົາມີສະຕິປັນຍາ ສະຫຼາດໃນການກະທຳ, ການຈັດການທຳ, ການດຳລົງຊີວິດໃຫ້ເປັນສຸກ ແລະ ໂຕສຳຄັນທີ່ສຸດຄືຄວາມຍິນດີໃນກຸສົນທຳ, ຈິດທີ່ຈະຍິນດີໃນການບຳເພັນບຸນກຸສົນ, ຈິດທີ່ຈະຍິນດີໃນກຸສົນທຳທັງຫຼາຍ, ໂຕນີ້ເຮັດຍາກ. ຄົນບາງຄົນເກີດຂຶ້ນມາຮູບຮ່າງໜ້າຕາດີງາມ, ສົມບູນດ້ວຍໂພຄະຊັບສົມບັດທັງຫຼາຍ, ແຕ່ຈິດບໍ່ຍິນດີໃນກຸສົນທຳກໍມີ. ຄົນບາງຄົນເກີດຂຶ້ນມາລຳບາກຍາກແຄ້ນຍັງບໍ່ພໍ, ທຸກຍາກລຳບາກ ບໍ່ສົມບູນດ້ວຍຮ່າງກາຍຍັງບໍ່ພໍ, ຍັງມີຈິດເປັນອະກຸສົນ, ຍິນດີໃນບາບກໍມີ. ເພາະສະນັ້ນ ພວກເຮົາຕ້ອງກະທຳຈິດໃຫ້ຍິນດີໃນກຸສົນທຳທັງຫຼາຍທັງປວງ. ເມື່ອໃດເຮົາກະທຳຈິດຍິນດີໃນກຸສົນທຳທັງຫຼາຍທັງປວງ, ພວກເຮົາຈະລະອະກຸສົນທຳ ແລ້ວເພີ່ມພູນກຸສົນທຳທັງຫຼາຍໃຫ້ຍິ່ງໆຂຶ້ນ. ມື້ນີ້ທາງຄະນະເຈົ້າພາບ, ເຈົ້າສັດທາ, ມີຄະນະສົງຈາກສະຫະລັດອາເມລິກາ ໂດຍຕາງໜ້າຍາທ່ານໃຫຍ່ ບຸນແຝງ ແສງປະເສີດ, ຍາທ່ານປະລິນຍາເອກ ດາວສະເດັດ ເລີດມະນີ ແລະ ຄະນະສັດທາອອກຕົນຍາດໂຍມ ໄດ້ມາບຳເພັນບຸນກຸສົນໄວ້ດີແລ້ວ. ອາດຕະມາພາບໃນນາມຂອງຄະນະສົງທັງປວງໃນພິທີນີ້ ຂໍອະນຸໂມທະນາສາທຸການ ໃນກຸສົນຜົນທານ ທັກຂິນານຸປະທານ ຂອງທ່ານເຈົ້າພາບທຸກໆອົງທຸກໆທ່ານ. ຂໍອາລາທະນາເອົາຄຸນທຳອັນປະເສີດ, ຍານວິຖີອັນດີງາມຂອງພໍ່ທ່ານ, ກຸສົນຄຸນຄວາມດີ ຈົ່ງລວມລົງເປັນເດດເດຊະອານຸພາບ ໃຫ້ໜູນນຳສົ່ງທ່ານເຈົ້າພາບທຸກອົງທຸກທ່ານ ຈົ່ງປະສົບພົບແຕ່ຄວາມສຸກຄວາມຈະເລີນ, ວັດສະສະຕັງຊີວະຕຸ ໃຫ້ມີຊີວິດໝັ້ນຍືນຍາວ 100 ປີ, ອະໂລໂຄໂຫຕຸ ຢ່າມີໂລກຢ່າມີໄພ, ສຸຂິໂຕໂຫຕຸ ຂໍໃຫ້ປະສົບພົບແຕ່ຄວາມສຸກທັງຫຼາຍທັງປວງ. ຂໍໃຫ້ຈະເລີນຂຶ້ນໃນກຸສົນທຳ ນິຍານິກະທຳອັນປະເສີດ ໂດຍທົ່ວກັນທຸກອົງທຸກທ່ານເທີ້ນ.